ອນນີ້ໂຄງການເຮົາມາຮອດຂັ້ນຕອນສັບໜານແລ້ວເນາະນີ້. ຕອນນີ້ສັບແຕ່ເຊົ້າມາໄດ້ ໜຶ່ງ ສອງ ສາມ ສີ່ ຫ້າ ໄດ້ຫ້າໜານແລ້ວ. ເກືອບຕາຍ. ມາຢູ່ວຽງ ຄິດວ່າຊິໄດ້ຢູ່ສຸກສະບາຍຢູ່ຫ້ອງແອ ບໍ່ດີ ມັກແນວເມື່ອຍ. ກຽມໂຄງການທົດສອບ ເອົາລອງເບິ່ງຊິລອດຫຼືບໍ່ລອດເນາະ. ສ່ວນປະກອບຂອງເຮົາຕອນນີ້ກໍນີ້ ນີ້ຄືຊິຂຸດໜານໄປຈົນສຸດດິນຕົວນັ້ນ ຄາດວ່າໃຫ້ໄດ້ປະມານ 1000 ເບ້ຍເນາະ 1000 ຫຼື 1000 ປາຍ ຕາມທີ່ແກ່ນເຮົາໄປເອົາມານີ້. ແລ້ວກໍຈະມີໂຕະຢູ່ຂ້າງນີ້ ປະຕູເຂົ້າຢູ່ນັ້ນ ຜູ້ໃດມາກິນເຫຼົ້າກໍຈະເຂົ້າຜ່ານປະຕູນັ້ນມາ ມາກິນເຫຼົ້າກິນເບຍຢູ່ນີ້ ແລ້ວກໍຊົມວິວກ້າເບ້ຍຢາງຢູ່ນີ້. ດຽວຊິປູກດອກໄມ້ ເຂົາເອີ້ນດອກຫຍັງວະ ດອກດາວເຮືອງວະ ໃສ່ຂ້າງນີ້ນະ ໃສ່ຂ້າງໂຕະນີ້. ຜູ້ໃດມີຂໍແນວເດີ້ ຊິປູກລຽນນີ້ ກິນເບຍຢູ່ນີ້ ເບິ່ງດອກໄມ້ ເບິ່ງສວນນີ້. ຈັກຊິກາຍເປັນບ່ອນກິນເບຍຊື່ໆ ຫຼືຊິເປັນໂຄງການກ້າເບ້ຍຢາງ ຍັງບໍ່ທັນຮູ້ເດີ້. ເອົາ ຕິດຕາມໄປນຳກັນ.